ສະບາຍດີ ສະບາຍດີນັກສຶກສາທຸກໆຄົນເນາະ. ມື້ນີ້ອາຈານຈະມານຳສະເໜີບົດຮຽນເປັນບົດທີ 6 ວ່າໃນເລື່ອງຂອງການຕັດແຍກຄຳ ຫຼື ຕົວໜັງສືອອກຈາກກັນເນາະ. ຄືຕົວຢ່າງເຊັດຂໍ້ມູນທີ່ອາຈານມີໃຫ້ມານີ້ ບາງຄັ້ງເນາະ ເຮົາອາດຈະຫຼົງໃນຕອນຕົ້ນບໍ່ໄດ້ວາງແຜນ ເຮົາບັງເອີນວ່າໄປລວມຂໍ້ມູນເຂົ້າໄປຢູ່ໃນເຊວດຽວກັນເນາະ. ຕົວຢ່າງວ່າເຮົາໄປເກັບຂໍ້ມູນຊະ ຊື່ ນາມສະກຸນ ບ້ານ ເມືອງ ແຂວງ ຫຍັງຕ່າງ ເຮົາຫຼົງບັງເອີນໄປພິມໃສ່ໃນເຊວດຽວກັນ ອາດຈະດ້ວຍຄວາມຕັ້ງໃຈ ຫຼື ບໍ່ຕັ້ງໃຈເນາະ ແຕ່ວ່າພາຍຫຼັງເຮົາຢາກແຍກມັນອອກຈາກກັນເປັນຄົນລະເຊວ ເພື່ອການຈັດການທີ່ງ່າຍຂຶ້ນ ຫຼືວ່າການຈັດການທີ່ມີປະສິດທິພາບຂຶ້ນເນາະ. ມີຄວາມຈຳເປັນທີ່ສຸດທີ່ຮຽກຮ້ອງໃຫ້ເຮົານີ້ຕ້ອງຕັດຄຳ ຫຼື ຕັດປະໂຫຍກເຫຼົ່ານີ້ນີ້ອອກເປັນຄົນລະເຊວ. ເຊິ່ງຂະບວນການກໍງ່າຍໆເນາະ ຫຼັກໆກໍແມ່ນໃຫ້ເຮົາເຊເລັກເອົາຂໍ້ມູນທີ່ເຮົາຕ້ອງການຢາກຕັດຫັ້ນເນາະ ອາດຈະເປັນທັງເບິດຄໍລັມ ຫຼືວ່າຫຼາຍກວ່າໜຶ່ງຄໍລັມຫຍັງກໍແລ້ວແຕ່ເນາະ. ຖ້າມັນມີຂໍ້ມູນຫຼາຍ ເຮົາກໍເລືອກເອົາຫຼາຍຕາມນັ້ນວ່າຊັ້ນເນາະໄປ. ຕອນນີ້ອາຈານຂໍເລືອກເອົາເປັນໜຶ່ງຄໍລັມກ່ອນ. ຫຼັກການຂອງການຕັດຂໍ້ຄວາມ ຫຼື ຕັດປະໂຫຍກນີ້ເນາະ ຈະອາໄສສັງເກດເນາະ ເຮົາຕ້ອງສັງເກດກ່ອນເດີ. ຕອນນີ້ອາຈານຈະອາໄສໂຕເຄື່ອງໝາຍຈຸດນີ້ເປັນຫຼັກໃນການຕັດ. ຖ້າວ່າມັນມີເຄື່ອງໝາຍອື່ນ ບໍ່ວ່າຈະເປັນດາວ ສະແລດ ແບັກສະແລດບໍ ຫຼືວ່າການໃສ່ຈ້ຳຈຸດບໍຊີ້ນະເນາະ ກໍແມ່ນໃຫ້ຕັດຕາມນັ້ນເລີຍ. ແຕ່ວ່າຕອນນີ້ອາຈານພິຈາລະນາແລ້ວວ່າອາຈານຈະຕັດຈາກການຈຸດນີ້ເນາະ ອອກຈາກກັນເປັນຄົນລະຢ່າງ ຊື່ ບ້ານ ເມືອງ ແລ້ວກໍແຂວງ ອອກເປັນຄົນລະຄໍລັມ ລວມເປັນສີ່ຄໍລັມ. ອັນນັ້ນແມ່ນຄືຈຸດປະສົງທີ່ອາຈານຢາກແຍກປະໂຫຍກ ຫຼືວ່າຄຳເຫຼົ່ານີ້ອອກຈາກກັນເນາະ. ມາເລີ່ມກັນເລີຍ. ຂັ້ນຕອນທີໜຶ່ງ ໃຫ້ເຊເລັກຂໍ້ມູນທີ່ເຮົາມີຢູ່ເນາະ ແລ້ວຫຼັງຈາກນັ້ນໄປທີ່ເມນູ Data. ເມນູ Data ຈະຢູ່ລະຫວ່າງກາງ Function ຫຼື ເມນູທີ່ຊື່ວ່າ Formulas ແລ້ວກໍ Review ເນາະ ຢູ່ລະຫວ່າງກາງ Formulas ແລ້ວກໍ Review. ພາຍຫຼັງທີ່ເລືອກ Data ໃຫ້ເຮົາແນມໄປທີ່ກຸ່ມເຄື່ອງມື Data Tools ເນາະ ແລະ ຫຼັງຈາກນັ້ນໃຫ້ມາເລືອກທີ່ເມນູທີ່ຊື່ວ່າ Text to Column. ຈະສັງເກດເຫັນວ່າໄອຄອນຂອງ Text to Column ເນາະ ກໍຄືມັນເປັນການແປງຮູບແບບຂອງຕົວໜັງສືທີ່ມັນແບບເໝືອນລັກສະນະທີ່ເປັນ Word ເນາະ ອອກມາເປັນຮູບແບບຂອງຕົວໜັງສືທີ່ຢູ່ໃນຕາຕະລາງ ມີການແບ່ງຄໍລັມເນາະ ມີການແບ່ງແຖວຖັນຫຍັງຕ່າງໆ ຄັກແນະວ່າຊັ້ນເນາະໄປ ເປັນລະບົບລະບຽບຂຶ້ນເນາະ. ອັນນັ້ນຄືຈຸດປະສົງ. ເລືອກທີ່ເມນູ Text to Column. ເວລາທີ່ເຮົາເລືອກທີ່ເມນູ Text to Column ແລ້ວເນາະ ມັນຈະປາກົດມີແຖບທີ່ເອີ້ນວ່າ Convert Text to Column Wizard Step 1 of 3 ເນາະ ກໍຄືມີສາມສະເຕັບໃນການຕັ້ງຄ່າການແຍກຄຳ ຫຼື ປະໂຫຍກນີ້ເນາະ ມີສາມຂັ້ນຕອນ. ແຕ່ວ່າກ່ອນຈະຮອດຂັ້ນຕອນທີສອງ ແລະກະຂັ້ນຕອນທີສາມ ອາຈານຂໍອະທິບາຍຄວາມແຕກຕ່າງລະຫວ່າງການເລືອກເມນູທີ່ຊື່ວ່າ Delimit ແລະກະເມນູທີ່ຊື່ວ່າ Fixed Width ກ່ອນເນາະ. ສ່ວນຂອງ Delimit ຈະເປັນການແຍກປະໂຫຍກ ຫຼື ແຍກຄຳຈາກສັນຍະລັກເນາະ ບໍ່ວ່າຈະເປັນການຈຸດ, ການຈ້ຳ ຫຼືວ່າການແທັບ, ການສະເປຊ ຍາວວ່າງຫຍັງຕ່າງໆເນາະ. ອັນນີ້ແມ່ນໃນສ່ວນຂອງ Delimit. ສ່ວນການແຍກແບບ Fixed Width ກໍຄືແຍກຕາມຄວາມກວ້າງຂອງຖັນເນາະ ຫຼືວ່າຕຳແໜ່ງຂອງຂໍ້ຄວາມທີ່ມີຢູ່ຫັ້ນເນາະ. ເຮົາສາມາດທີ່ຈະກຳນົດໄດ້ເລີຍວ່າເຮົາຊິຕັດຈາກຈຸດໃດເນາະ. ຍົກຕົວຢ່າງ ອາຈານຈະເຮັດໃຫ້ເບິ່ງເດີ ສຳລັບຕົວ Fixed Width ເນາະ. ເລືອກ Fixed Width ແລ້ວອາຈານຈະ Next ໄປ. ໃນນີ້ເນາະ ອາຈານສາມາດທີ່ຈະເລືອກໄດ້ວ່າຈະຕັດຈາກຂັ້ນກາງນີ້ບໍ ຫຼືວ່າຈະຕັດຈາກຈຸດໃດເນາະ. ອາຈານສາມາດທີ່ຈະດຶງລູກສອນນີ້ໄປຍັງຕຳແໜ່ງທີ່ອາຈານຕ້ອງການຢາກຕັດໄດ້ເນາະ. ຖ້າມັນບໍ່ຢູ່ຕຳແໜ່ງທີ່ຕ້ອງການ ເຮົາກະດຶງໄປຍັງຕຳແໜ່ງທີ່ເຮົາຕ້ອງການ ຫຼືວ່າເຮົາຢາກກຳນົດຫັ້ນເນາະ. ຖ້າບໍ່ພໍອີກ ເຮົາກະສາມາດທີ່ຈະເອີ້ນລູກສອນມາໄດ້ອີກ ດ້ວຍການຄລິກໃສ່ແຖບທີ່ເປັນຄ້າຍໆໄມ້ບັນທັດເນາະ, ຈຶ່ງເມົາສ໌ຊ້າຍຄ້າງມ້ຽນ ແລ້ວກະດຶງລາກມັນອອກມາເນາະ. ອັນນີ້ແມ່ນເສັ້ນຂີດແບ່ງລະຫວ່າງຄໍລັມເນາະ ຫຼືວ່າລະຫວ່າງຂໍ້ຄວາມທີ່ເຮົາຕ້ອງການຢາກຕັດຫັ້ນ. ຖ້າວ່າເຮົາບໍ່ຕ້ອງການ ກໍໃຫ້ເຮົາດຶງອອກໄປດ້ານນອກເນາະ ແບບນີ້ ຄີບອອກໄປ ກົດເມົາສ໌ຊ້າຍຈຶ້ງ ແລ້ວກໍລາກເສັ້ນນີ້ອອກໄປເນາະ. ອັນນີ້ແມ່ນການຕັດຂໍ້ຄວາມໃນລັກສະນະຂອງ Fixed Width ເນາະ, ເຊິ່ງຖ້າມັນອອກໄປແລ້ວ ເຮົາຢາກເອົາຄືນມາ ກໍຄືຢ່າງທີ່ບອກໄປຫວ່າງກີ້ນີ້ວ່າ ຈຶ່ງເມົາສ໌ຊ້າຍໃສ່ບ່ອນແຖບທີ່ເປັນຄ້າຍໆໄມ້ບັນທັດນີ້ເນາະ ຕາມເມົາສ໌ອາຈານນີ້ ແລ້ວກໍຈຶ່ງມາວາງໄວ້ຕຳແໜ່ງທີ່ເຮົາຕ້ອງການຢາກຕັດ ຫຼືວ່າຢາກແຍກຫັ້ນ ມັນຈະແຍກໃຫ້ຕາມລູກສອນນີ້ເລີຍເນາະ. ອັນນັ້ນແມ່ນສ່ວນຂອງ Fixed Width. ແຕ່ກົງກັນຂ້າມບາດນີ້ ການຕັດແຍກແບບ Delimit ເນາະ ກໍຄືເປັນການຕັດແຍກຈາກສັນຍະລັກພິເສດ ບໍ່ວ່າຈະເປັນການກົດແທັບ, ຊີມິໂຄລອນ, ການໃສ່ເຄື່ອງໝາຍຄອມມາ ຫຼືວ່າກົດສະເປຊ ຫຼືວ່າເຄື່ອງໝາຍອື່ນໆເນາະ. ອັນນີ້ແມ່ນເປັນຮູບແບບຂອງການແຍກແບບ Delimit ເນາະ. ຕອນນີ້ແມ່ນອາຈານຄືໄດ້ເກີ່ນໄປກ່ອນໜ້ານີ້ວ່າອາຈານຈະແຍກຈາກເຄື່ອງໝາຍຈຸດເນາະ, ເພາະສະນັ້ນອາຈານຈະໃສ່ໂຕທີ່ເປັນຄອມມານີ້ ແຍກຈາກໂຕທີ່ເປັນຄອມມາເນາະ ອອກຈາກກັນ ຊັ້ນຕໍ່ໄປ. ແລະ ສາມາດກົດ Finish ເລີຍໄດ້ບໍ່? ກໍໄດ້ ຢູ່ໃນຂັ້ນຕອນທີສອງນີ້ເລີຍເນາະ. ຕ່າງແຕ່ວ່າຖ້າຢາກໄປຕັ້ງຄ່າອີກອັນໜຶ່ງເນາະ ໃນການກຳນົດໃຫ້ຮູບແບບຂອງຕົວໜັງສືເຮົາສະແດງຜົນແບບໃດຫັ້ນເນາະ ຈະເປັນ Format ທີ່ເຮົາສາມາດເລືອກໄດ້ວ່າຈະເປັນ Format ແບບ General ບໍ ຫຼືວ່າເປັນ Text ຫຼືວ່າເປັນ Date. ເວລາບາງຄັ້ງເຮົາຕ້ອງໄດ້ຕັດວັນທີ ເດືອນ ປີ ຫຍັງຊີ້ນະເນາະ ກະໃຫ້ມາຕັ້ງຄ່າຢູ່ນີ້. ແຕ່ວ່າຕອນນີ້ອາຈານຂໍເລືອກເປັນ General ທົ່ວໄປກ່ອນເນາະ ເພາະວ່າຂໍ້ມູນອາຈານມັນກໍບໍ່ໄດ້ແມ່ນຕົວເລກ ບໍ່ໄດ້ແມ່ນວັນທີ ເດືອນ ປີ ຫຍັງຊີ້ນະເນາະ. ອາຈານຈະຂໍເລືອກເປັນ General ກ່ອນ ແລ້ວກໍກົດ Finish ໄປ. ພຽງເທົ່ານີ້ເນາະ ຂໍ້ຄວາມຂອງເຮົາກໍຈະຖືກຕັດແຍກອອກມາເປັນສີ່ຄໍລັມຕາມທີ່ເຮົາຕ້ອງການເນາະ. ທີ່ເຫຼືອກໍແມ່ນເຮົາສາມາດທີ່ຈະຈັດການໄດ້ອີກ. ສົມມຸດວ່າເຮົາຢາກແຍກທ້າວແຍກນາງອອກມາ ເຮົາກໍສາມາດເຮັດໄດ້ຄືເກົ່າເນາະ ກໍຄື Select ເອົາຂໍ້ມູນທັງເບິດ ແລ້ວກໍໄປທີ່ Text to Column ເລືອກ Delimit ຄືເກົ່າເນາະ ເພາະວ່າຕອນນີ້ຄຸນສົມບັດຂອງຂໍ້ມູນເຮົານະ ມັນເໝາະສົມກັບການໃຊ້ເປັນ Delimit. ເພາະວ່າຢ່າລືມວ່າຖ້າເລືອກເປັນ Fix ໄວ້ ແມ່ນຢູ່ວ່າຕອນນີ້ມັນງ່າຍ Fix ໄວ້ເນາະ ເນື່ອງຈາກວ່າຊື່ນາມສະກຸນມັນຄືກັນນະ ແຕ່ວ່າໃນຄວາມເປັນຈິງຊື່ຄົນມັນກໍຈະຍາວສັ້ນບໍ່ຄືກັນແມ່ນບໍ່? ນາມສະກຸນຄືກັນ ຄຳນຳໜ້າກັບທ້າວນາງຊິຕ່າງກັນເນາະ. ເພາະສະນັ້ນການເລືອກທີ່ເປັນແບບ Fix ໄວ້ນີ້ຈະບໍ່ເໝາະສົມເນາະ ສຳລັບເຊັດຂໍ້ມູນແບບນີ້. ໃຫ້ເລືອກເປັນ Delimit ແລ້ວເຮົາຈະແຍກຈາກໃສລະ? ເປັນຄອມມາບໍ່? ກໍບໍ່ແມ່ນ ເພາະວ່າມັນບໍ່ມີຈຸດເນາະ. ເຮົາຈະເລືອກແຍກຈາກ Space ເພື່ອແຍກເອົາຄຳນຳໜ້າ, ຊື່ ແລະ ນາມສະກຸນອອກເປັນຄົນລະຄໍລັມເນາະ. ກົດ Next ໄປ ກົດ Finish. ຕອນນີ້ເນາະ ຂໍ້ຄວາມມັນຈະທ້ວງຂຶ້ນມາວ່າຊິເອົາມາແທນບ່ອນຂໍ້ມູນທີ່ມີຢູ່ເລີຍບໍ່? ຖ້າເຮົາກົດໂອເຄ ມັນຈະມາແທນຂໍ້ມູນຢູ່ນີ້ເລີຍ. ເພາະສະນັ້ນ ກ່ອນເຮັດໃຫ້ວາງແຜນດີໆ ກໍຄືເຮົາຄວນຈະມີຊ່ອງວ່າງສຳລັບການ ເອີ້ນວ່າຢູ່ຂອງຂໍ້ມູນເນາະ, ການມາຢູ່ຂອງຂໍ້ມູນຫັ້ນນະ ເຮົາຄວນຈະມີຄໍລັມວ່າງໄວ້ໃຫ້ມັນ. ຄືຕົວຢ່າງວ່າອາຈານຈະຕັດຈາກນີ້ນະອອກມາອີກເນາະ ເປັນສາມຄໍລັມ ກໍຕ້ອງ ຢ່າງໜ້ອຍກໍຕ້ອງຈົ່ງໄວ້ສອງຄໍລັມເປັນວ່າງໆໄວ້ແບບນີ້ເນາະ, ແລ້ວຈຶ່ງທຳການໄປຕັດແບບເກົ່າ ເລືອກ Delimit ຄືເກົ່າເນາະ, ເລືອກຕັດຈາກ Space ກົດ Next ໄປ ແລ້ວກໍກົດ Finish. ເຫັນບໍ່? ຄຳນຳໜ້າ, ຊື່ ແລະ ນາມສະກຸນຈະຖືກຕັດອອກມາພ້ອມໆກັນ ໂດຍທີ່ບໍ່ໄດ້ໄປແທນບ່ອນຂໍ້ມູນເກົ່າທີ່ມີຢູ່ເນາະ. ອັນນີ້ຄືທັກສະເຕັກນິກງ່າຍໆ ທີ່ອາຈານຢາກມານຳສະເໜີໃນການຕັດແຍກປະໂຫຍກ ຫຼື ຄຳອອກຈາກກັນເນາະ. ໂດຍເຮົາສາມາດກຳນົດເງື່ອນໄຂໄດ້ວ່າຈະແຍກຈາກຫຍັງ, ຈາກຍາວ່າງບໍ, ຈາກການກົດແທັບ, ຈາກການໃສ່ເຄື່ອງໝາຍຈຸດ, ຈ້ຳຈຸດ, ສັນຍະລັກພິເສດອື່ນໆຊີ້ນະເນາະ, ແມ່ນເຮົາສາມາດທີ່ຈະກຳນົດໄດ້ໃນສ່ວນຂອງການນຳໃຊ້ເມນູທີ່ຊື່ວ່າ Text to Column ຫັ້ນເນາະ. ຫວັງວ່າຈະເປັນປະໂຫຍດສຳລັບທຸກຄົນເດີເນາະ, ເອົາໄປນຳໃຊ້ ແລ້ວກະເອົາໄປແກ້ໄຂໂຈດບັນຫາໃນຊີວິດປະຈຳວັນຂອງຕົນເອງເນາະ. ຖ້າມີບັນຫາບໍ່ເຂົ້າໃຈ, ມີຂໍ້ສົງໄສ, ສາມາດທີ່ຈະຄອມເມັນອາຈານມາໄດ້ເນາະ. ມື້ນີ້ອາຈານເອົາສ່ຳນີ້ກ່ອນເນາະ. ຂອບໃຈສຳລັບການກົດຕິດຕາມ, ກົດໄລ, ກົດແຊ. ພົບກັນໃໝ່ບົດຮຽນບົດຕໍ່ໄປເນາະ, ເປັນບົດທີ 7. ມື້ນີ້ອາຈານຂໍກ່າວຄຳວ່າ ສະບາຍດີ.